ກຽມຕົວຈະອອກເດີນທາງແຫຼະທຸກຄົນ. ໄປຜູ້ດຽວ ເມື່ອມັນເປັນແບບນີ້ ຖ້າວ່າເຮົາກິນບໍ່ອີ່ມ ເຮົາກໍສາມາດຂໍ. ເອົາ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ກະສຳລັບ EP ນີ້ ເຮົາຈະອອກເດີນທາງໄປທີ່ຫວຽດນາມນະທຸກຄົນ. ເຮົາຢາກຈະໄປຂາຍເປືອກໄມ້ບົງນະ. ເປືອກໄມ້ບົງກະມີຫ້າກະສອບນະທຸກຄົນ. ອັນນີ້ ໜຶ່ງ ສອງ ແລະ ຢູ່ພຸ້ນອີກສາມກະສອບນະ. ດຽວນີ້ເຮົາກະກຽມຕົວຈະອອກເດີນທາງແຫຼະທຸກຄົນນະ. ກະເຮົາມັດເຄື່ອງຂອງກໍສຳເລັດລຽບຮ້ອຍນະ ລວມກະສາມກະສອບ. ຢູ່ໃນນີ້ກະເປັນສາມກະສອບໃຫຍ່ເດ້ ສາມກະສອບໃຫຍ່ໜ້າຈະປະມານ 80 ໂລເດ້ທຸກຄົນ. ນີ້ແຫຼະ ແຕ່ນີ້ໄປຫາຈຸດທີ່ເຮົາໄປຂາຍເຄື່ອງໜ້າຈະປະມານ 60 ກິໂລແມັດນະ. ກ່ອນທີ່ຈະອອກເດີນທາງໄປທີ່ຫວຽດນາມ ເຮົາກໍຕ້ອງມີກັນນອກນີ້ໄດ໋ ເຮົາຕ້ອງໃສ່ໄດ໋ທຸກຄົນ. ຖ້າບໍ່ກະເຈົ້າໜ້າທີ່ເຂົາເຈົ້າປັບໃໝໄດ໋ນະ. ນີ້ຕ້ອງມີກັນນອກ. ໂອເຄທຸກຄົນ ຈະໄດ້ອອກເດີນທາງນຳກັນ. ເມື່ອຍແຮງ. ໂອ້ ໄປຜູ້ດຽວ ເມື່ອມັນເປັນແບບນີ້ກະຍົກບໍ່ໄຫວແລ້ວທຸກຄົນ. ນີ້ເບິ່ງ ນີ້ກະຂາດແລ້ວນີ້. ເອົາໄວ້ຢູ່ໃສລະບາດນີ້? ປາດໂທ້ ນີ້ ຍົກບໍ່ໄດ້ ຜູ້ດຽວເຮົາຍົກບໍ່ໄດ້ແລ້ວທຸກຄົນ. ຈັກຊິຍົກແນວໃດ. ເຂົາກໍບໍ່ເຫັນມາ. ໂອ້ ຕາຍ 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 ທຸກຄົນເອີຍ. ນີ້ແຫຼະ ໃນການດຳເນີນຊີວິດໃນຊົນນະບົດ ຄົນໃນບົນດອຍ. ຂາຍອັນນີ້ແຫຼະ ຈະຊື້ເຂົ້າເດ້ທຸກຄົນ. ນີ້ເດ້ ເພາະວ່າດຽວນີ້ບໍ່ມີເຂົ້າກິນແລ້ວ. ຂາຍໂຕນີ້ແຫຼະໄປຊື້ເຂົ້າ. ແຕ່ວ່າດຽວນີ້ກໍຍັງບໍ່ທັນຮອດເຄິ່ງເທື່ອ. ໄປ ບາງຢ່າງກໍບໍ່ໄປບໍ່ມາແລ້ວທຸກຄົນເອີຍ ມັນໜັກເຕີບ. ໂອ້ໂຫ. ເມື່ອຍແຮງ ຍົກບໍ່ໄຫວແລ້ວ. ດຽວນີ້ມີແຕ່ຖ້າຢ່າງດຽວ ກໍຄືມີເຂົາເຈົ້າກາຍໄປກາຍມານະ ແລະ ເຮົາກໍຈະຂໍແຮງງານນຳເຂົາເຈົ້າ ເພື່ອຈະຍົກຊ່ອຍອັນນີ້. ຖ້າວ່າບໍ່ມີຜູ້ໃດກາຍໄປກາຍມາຕາມທາງນີ້ ຖືວ່າສິນຄ້າຂອງເຮົາກະຢຸດປະມານນີ້ແຫຼະທຸກຄົນ ເພາະວ່າເຮົາຜູ້ດຽວກະຍົກບໍ່ໄຫວນະ ເພາະວ່າມັນໜັກກະໜັກຢູ່ນີ້. ຖ້າສົມມຸດວ່າເຮົາແກະອອກໂຕນີ້ແລະ ຍັງແຕ່ໂຕນັ້ນກະຍົກໄດ້ ແຕ່ວ່າເຮົາກະບໍ່ສາມາດທີ່ຈະເອົາຂຶ້ນໂຕນີ້ອີກນະທຸກຄົນ. ກໍເລີຍເຮົາກໍຕ້ອງຖ້າຢ່າງດຽວ ເພາະວ່າມັນໜັກເຕີບ. ໂຕນີ້ໜ້າຈະປະມານ 80 ໂລເດ້ ຄວາມໜັກນະ ແລະ ເຮົາຍົກຜູ້ດຽວນີ້ກໍບໍ່ໄຫວ 50 ໂລກໍພໍແຮງແລ້ວທຸກຄົນເອີຍ. ເກືອບ 100 ໂລນີ້ ໃຜຊິຍົກໄດ້? ນີ້ ປາໂທ້ ທຸກຄົນເອີຍ ໂອ້ຍ ໂຄດຍາກຫຼາຍເສັ້ນທາງນີ້. ນີ້ກະຍັງໄຄເດ້ ເພາະວ່າບໍ່ໄດ້ຝົນຕົກນະ. ຖ້າຝົນຕົກນີ້ທາງນີ້ໄປບໍ່ລອດເລີຍ ເພາະວ່າມັນເປັນທາງດິນແດງນະທຸກຄົນ ຈະປຽກແລະມື່ນນະທຸກຄົນ. ແຕ່ວ່າຍັງໄຄບໍ່ໄດ້ຝົນຕົກ ກະມີແຕ່ວ່າເຮົາໄປຍາກຊື່ໆ ແຕ່ບໍ່ແມ່ນວ່າເຮົາໄປກະລຳບາກແບບວ່າມື່ນ ຫຼືວ່າຂີ້ຕົມນະ. ອັນນີ້ກະໃກ້ຊາຍແດນຫວຽດນາມແລ້ວ ຍັງອີກໄປໜ້ອຍໜຶ່ງກັບຂອບເຂດຊາຍແດນແລ້ວທຸກຄົນ. ອັນນີ້ຈະເປັນທີ່ດິນເຂດເຮົາຢູ່ນະ. ໂຊກດີມີຊາວບ້ານເຂົາເຈົ້າກາຍໄປກາຍມານະ ກໍຄືເຂົາເຈົ້າກັບແຕ່ຫວຽດນາມນະທຸກຄົນ. ກໍເລີຍບັງເອີນເຮົາກໍຂໍແຮງງານນຳຊາວບ້ານຍົກຊ່ອຍນະທຸກຄົນ. ຍົກຜູ້ດຽວນີ້ກະບໍ່ໄຫວແລ້ວ ເຮົາຖ້າກໍປະມານຊົ່ວໂມງໜຶ່ງແລ້ວທຸກຄົນ. ກະສຳເລັດລຽບຮ້ອຍ ກຽມຈະເດີນທາງແລ້ວບັດນີ້. ນີ້ ຕົກເຮຍເສຍຫາຍເບິດນີ້ນະ ມັນຂາດເຊືອກນີ້ບໍ່ວ່າ ຈັກໜ້ອຍຂາດອີກນະນີ້. ໂອ້ໂຫ ກະຢ່າແຫຼະ. ເອົາ ເດີນທາງທຸກຄົນ ເສັ້ນທາງຍາກກໍສູ້ຕໍ່ໄປ ຖ້າບໍ່ສູ້ກໍບໍ່ເຖິງນະ. ໂອ້ ຈຸດທີ່ເຮົາຢາກຂາຍເຄື່ອງນະ ກໍຄືຢູ່ນີ້ຈະເປັນຮ້ານ ເປັນບ່ອນທີ່ເຂົາເຈົ້າຂາຍເຄື່ອງ. ໂອ້ໂຫ 88 ເກິນ. ໂດຍ 88 ເກິນ. Rồi, 50 đi. 51. 88, 51. ເຮົາຕິດຈຳນວນສິນຄ້າຂອງເຮົາກະກະສອບດຳຕົວໃຫຍ່ນີ້ 88 ໂລເດ້ ສຳພໍທີ່ເຮົາຍົກບໍ່ໄດ້ ແຕ່ວ່າສອງກະສອບນີ້ 51 ໂລນະ. ອັນນີ້ມີແຕ່ສິນຄ້າຢ່າງເປືອກໄມ້ບົ້ງຫັ້ນນະ ເປືອກຢາງໂອແຫຼະທຸກຄົນ. ຢູ່ຈຸດນີ້ກະຈະມີຫຼາຍສິນຄ້າທີ່ເພິ່ນຮັບຊື້ໄດ້ ນັບແຕ່ດອກແຄມບໍ ຫຼືວ່າໜໍ່ໄມ້ນະ ຫຼືວ່າຫຼາຍສິ່ງຫຼາຍຢ່າງ ສິນຄ້າທີ່ເຂົາເຈົ້າໄດ້ມາແຕ່ປ່າແຕ່ດົງນະ ເພິ່ນກະຊື້ ຍົກເວັ້ນແຕ່ສັດປ່ານະ ເນື້ອສັດອີ່ຫຍັງຕ່າງໆ ເພິ່ນບໍ່ຊື້ ແຕ່ວ່າບໍ່ວ່າຈະເປັນກົກໄມ້ ຫຼືວ່າໝາກໄມ້ໂຕທີ່ເຂົາຊື້ ເພິ່ນກະຊື້ໝົດນະ ເພາະວ່າອັນນີ້ຈະເປັນບ່ອນທີ່ຊື້ຂາຍແບບໃຫຍ່ແຫຼະ ຢູ່ໃນຕົວເມືອງເຮືອງຮົວນະ ຫຼືຢູ່ນີ້ຈະເປັນເມືອງເຮືອງຮົວ ແຂວງກວາງຈິນະ ຈະເປັນເມືອງຫວຽດນາມນະທຸກຄົນ. ແຕ່ວ່າຢູ່ນີ້ຈະເປັນເຂດແຄແຊງນະ. ດຽວເຮົາຈະໄລ່ເງິນທັງໝົດທັງມວນເທົ່າໃດນະທຸກຄົນ 88 ກັບ 51 ໂລ ພໍດີ 39 ໂລ ປະມານນັ້ນ 139 ໂລນະ ລວມມູນຄ່າຂອງເຮົາ ແຕ່ເຮົາບໍ່ຮູ້ວ່າເພິ່ນໄລ່ຫັ້ນໂລເທົ່າໃດນະ ມູນຄ່າ. ໂອເຄ ລໍຖ້າຮັບເງິນກ່ອນ ແລະ ເຮົາຈະລຸ້ນເບິ່ງວ່າລາຄາເທົ່າໃດເພິ່ນຈະໄລ່ນະທຸກຄົນ. ແລະ ອີກຕູນໂຕໜຶ່ງນະ ເຮົາຂາຍ 150,000 ນະທຸກຄົນ. ໃຊ່ Trời ơi, mày bắt mày quay cái gì rồi? Làm YouTube. Làm kênh YouTube. Hơi, lấy lại nước cái chị ơi. Uống cái. Nước uống cái. Xin uống nước. ໂອ້ໂຫ ໃຈດີເນາະ ໃຈດີຫຼາຍ. ອ້າວ ກິນນ້ຳກ່ອນ. Cảm ơn nhiều. Rồi. Ok. Cái này một tạ này. Này một tạ. 30 cân. 31, 39 đấy. 39 cân. Chị tính ký mấy? Bên này là một tạ rồi. 14.000. Thả một cân đi, còn một ba tạ. Ký mà. Mua bên nọ thì ba 40. 2 triệu, mà đỏ 1 triệu túi 50 à. Hai. Rồi. 2 triệu nữa. Nạp này, nạp này. 1, 2, 3, 4, 5, 6, 8, 9, 10. 2 triệu mấy? 2 triệu chặt luôn. 2 triệu 10.000. 001.000. 1.000. Cái cho lên 10.000. 1.000 là 1.000 nghìn. Phải 10.000 hơn bây giờ là sao? Dạ rồi. ໂອເຄ ຂໍນຳເພິ່ນ 10.000 ນະ ແທ້ຈິງກະ 2,001,000 ແຕ່ວ່າຂໍກັບເພິ່ນໃຫ້ 10.000 ພໍດີຕື່ມ 9,000. ເອົາ ທຸກຄົນ ມູນຄ່າເພິ່ນໄລ່ດຽວນີ້ກະໂລໜຶ່ງ 14,500 ເປັນເງິນດົງນະ. ຖ້າເປັນເງິນກີບກໍປະມານ 13,000 ແຕ່ວ່າເງິນບາດກໍ ເຮົາກໍບໍ່ຮູ້ ເພາະວ່າເຮົາບໍ່ເຄີຍມີເງິນບາດນະ. ກໍປະມານເງິນກີບແຫຼະ 13,000 ນະ. ພໍດີ 14,500 ນະ ກະໄດ້ເງິນກະ 2 ລ້ານ 10 ພັນ. ໂອເຄ ຂໍເງິນຕູນອີກ. Chị ơi, tiền con dúi một con là 150.000 này. Từ từ, tao hỏi chồng đã. Anh ơi, đừng có con dúi giết, giết chăn chết nữa. Cái chết là không phải mà chết nữa, phải chết rồi. Phải, là con dúi đó, rồi làm thịt đó, rồi đừng mua đấy nữa. Cái thời đừng mua phải lấy lại. ນີ້ເຂົ້າໄປໃນຕະຫຼາດ ໄປກິນເຂົ້າກ່ອນ ເພາະວ່າຫິວອາຫານ ບໍ່ໄດ້ກິນເຂົ້າທ່ຽງ ບໍ່ແມ່ນ ບໍ່ໄດ້ກິນເຂົ້າເຊົ້ານະທຸກຄົນ. ເຄື່ອງມີຫຼາກມີຫຼາຍ ຕາມຕະຫຼາດຂອງເຂົາເຈົ້ານີ້ເດ້. Hello, làm cơm à? Làm cơm. Ôi, ôi. ໂອເຄ ໃນຈຸດນີ້ເຮົາເຄີຍກິນແຕ່ລະເທື່ອເດ້. ໄປລ້າງມືກ່ອນ. Cơm. Rửa tay, rửa tay. ຂໍລ້າງມືກ່ອນ. ໂອ້ ໂອເຄ ໂອເຄ được rồi. ກັບເອີ້ນ ອັນນີ້ເຮົາຈະກິນເຂົ້າໄດ໋ ເພາະວ່າຫິວເຂົ້າ ເຮົາບໍ່ໄດ້ກິນເຂົ້າເຊົ້າ ກິນແຕ່ເຂົ້າທ່ຽງເລີຍນະທຸກຄົນນະ. ກັບເອີ້ນ ໂອ້ ໄດ້ອາຫານແລ້ວນີ້. ໂອ້ ມີຫຼາກມີຫຼາຍນະ ມີຫຼາຍອີ່ຫຼີທຸກຄົນ. ຜູ້ທີ່ກິນໜ້ອຍນີ້ກະກິນຈົນເຫຼືອເດ້ ແຕ່ວ່າຜູ້ທີ່ກິນຫຼາຍນີ້ ສາມາດຂໍອີກເຂົ້າເທື່ອໜຶ່ງນະທຸກຄົນນະ. ຖ້າວ່າເຮົາກິນບໍ່ອີ່ມ ເຮົາກໍສາມາດຂໍຕື່ມເທື່ອໜຶ່ງ ເຂົາເຈົ້າກໍຈະເຕີມກະປະມານເຄິ່ງຖ້ວຍອັນນີ້ນະ. ໂອເຄ ກິນນຳກັນ. ອາຫານນີ້ເປັນຕາແຊບເດ້ ລົດຊາດເຂົາເຮັດນີ້ ໂອ້ ເຂົາຊອບເລີຍ ຕິດໃຈເລີຍນະທຸກຄົນ. ເອົາ ທຸກຄົນ ກິນນຳກັນ. ຂອບຄຸນໃນນາມພະເຢຊູ. ລົດຊາດຫວານໆເດ້ທຸກຄົນ ເພາະວ່າເຂົາເຈົ້າໃສ່ນ້ຳຕານຂະໜໍ່ນະ. ລົດຊາດອາຫານທີ່ຫວຽດນາມ ບາງຮ້ານ ລົດຊາດມັນແຕກຕ່າງກັນ. ແຕ່ເວລາເຮົາເຂົ້າໄປຢູ່ຕະຫຼາດນີ້ ເຮົາມັກຈະກິນຢູ່ຈຸດນີ້ນະ. ເຮົາກິນຢູ່ນີ້ຕະຫຼອດເລີຍ ເພາະວ່າຮູ້ສຶກວ່າລົດຊາດມັນແຊບດີ. ຈ່າຍຄ່າອາຫານກ່ອນ. Chị ơi, tiền. Chị ơi. Tiền. ກິນເຂົ້າລຽບຮ້ອຍ ຈ່າຍຄ່າອາຫານກ່ອນທຸກຄົນ ເພາະວ່າເຮົາບໍ່ຮູ້ວ່າຈານເທົ່າໃດ ເພາະວ່າອາຫານຢູ່ນີ້ເຂົາເຈົ້າຈັດເປັນຈານນະ. 30 ພໍດີ 20,000 ພໍດີຈານ 30,000 ເຮົາສາມາດຊື້ເທື່ອໜຶ່ງນະ ເຂົ້າທຸກຄົນ ເຂົ້າ ຜູ້ໃດກິນຫຼາຍກໍສາມາດເຄາະເທື່ອໜຶ່ງ ໂດຍບໍ່ໄດ້ເສຍຄ່ານະ. ແຕ່ວ່າບາງຮ້ານນີ້ ຮ້ານໃນເຂດນອກນີ້ ເຂົາເຈົ້າຕ້ອງເສຍຄ່າ, ແຕ່ວ່າສຳລັບຮ້ານຢູ່ຕະຫຼາດນີ້ ເຂົາເຈົ້າຈະບໍ່ເສຍຄ່າ ເຕີມເທື່ອດຽວນະ. ໂອເຄທຸກຄົນ, ກະສຳລັບ EP ນີ້ ກະຫວັງວ່າປະໂຫຍດໃຫ້ແກ່ພີ່ນ້ອງ, ກະໃຫ້ພີ່ນ້ອງກະກົດໄລ ກົດແຊ ແລະ ກົດຕິດຕາມນະ. ກະໄວ້ເຈີ EP ຕໍ່ໄປ ເຮົາມີໂອກາດເຮົາຈະໄປເລາະຊົນນະບົດຫວຽດນາມນະທຸກຄົນ. ອັນນີ້ກະຢູ່ຕະຫຼາດ ເພາະວ່າຄລິບນີ້ຈະເປັນຄລິບທີ່ເຮົາເດີນທາງໄປຂາຍສິນຄ້າຫຍັງຕ່າງໆ ແລະ ໄປກິນເຂົ້າຢູ່ນີ້ ເພື່ອພີ່ນ້ອງຈະໄດ້ເຫັນ ຈະໄດ້ຮູ້ອາຫານຂອງຫວຽດນາມຈະເປັນແນວໃດນະ ເວລາເຂົາເຈົ້າຈັດອາຫານນະ. ໂອເຄ ລາກ່ອນທຸກຄົນ ບາຍບາຍ.